ຄະນະພັກກອງບັນຊາການ ປກສ ແຂວງໄຊສົມບູນ ໄດ້ສະຫຼຸບບັ້ນດຳເນີນຊີວິດການເມືອງ, ຕີລາຄາຄຸນນະພາບສະມາຊິກພັກ, ໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ ປະຈຳປີ 2025 ແລະ ຮັບຮອງແຜນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ ປະຈຳປີ 2026 ຂຶ້ນໃນຕອນເຊົ້າຂອງວັນທີ 28 ຕຸລາ 2025 ໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ບົວພັນ ອິນທະປັນຍາ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານພັກພະນັກງານ, ມີສະຫາຍ ພັນເອກ ອຸໄດ ອິນສຸວັນ ກຳມະການພັກແຂວງ, ເລຂາຄະນະພັກກອງບັນຊາການ ປກສ ແຂວງ, ມີສະຫາຍໃນຄະນະປະຈຳພັກກອງບັນຊາການ, ຄະນະພັກຮາກຖານ, ໜ່ວຍພັກບັນດາຫ້ອງ, ກອງພັນປ້ອງກັນເຄື່ອນທີ່, ຄ້າຍຄຸມຂັງດັດສ້າງ, ຕະຫຼອດຮອດສະມາຊິກພັກສົມບູນສຳຮອງເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ພັນໂທ ກິ່ງຄຳ ຈັນລາຕີ ຄະນະພັກກອງບັນຊາການ ປກສ ແຂວງ ເປັນກຽດຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກກອງບັນຊາການ ປກສ ແຂວງ ເລກທີ 223/ຄພປກສ ລົງວັນທີ 27 ຕຸລາ 2025 ວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ ແລະ ປະທານກວດກາຄະນະພັກຮາກຖານ, ຫ້ອງການເມືອງ, ຫ້ອງການ, ຫ້ອງພະລາທິການ, ໂດຍບົ່ງຕົວແຕ່ງຕັ້ງສະຫາຍ ພັນໂທ ຄຳພູ ດາວຄູນສຸລິ ເປັນເລຂາຄະນະພັກຮາກຖານ, ສະຫາຍ ພັນໂທ ສຸກ ໄຊຍະພັນ ຄຳມະວົງ ເປັນຮອງເລຂາຄະນະພັກຮາກຖານ, ສະຫາຍ ພັນໂທ ສຳພັນທະມິດ ໄຊດວງຕາ ເປັນປະທານກວດກາຄະນະພັກຮາກຖານ, ສ່ວນສະຫາຍໃນຄະນະພັກຮາກຖານທີ່ມີຢູ່ແລ້ວ ແມ່ນໃຫ້ຮັກສາໄວ້ຄືເກົ່າ. ໂອກາດດຽວກັນ, ສະຫາຍ ພັນເອກ ທອງພຽນ ກົງສະເດັດ ປະທານກວດກາຄະນະພັກກອງບັນຊາການ ປກສ ແຂວງ ໄດ້ໃຫ້ກຽດຂຶ້ນຜ່ານຮ່າງບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງຄະນະພັກຮາກຖານກອງບັນຊາການ ປກສ ແຂວງ, ເຊິ່ງຕະຫຼອດໄລຍະ 1 ປີຜ່ານມາ ໄດ້ສຸມໃສ່ເພີ່ມທະວີ ຕິດຕາມກວດກາຊຸກຍູ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຢູ່ບັນດາໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ. ພ້ອມນັ້ນຍັງໄດ້ມອບໝາຍໃຫ້ຄະນະພັກກອງບັນຊາການລົງເລິກນຳພາຊີ້ນຳລະອຽດຈະແຈ້ງ, ໂດຍສະເພາະແມ່ນແນໃສ່ເພີ່ມທະວີສຶກສາອົບຮົມ ນຳພາການເມືອງແນວຄິດໃນການຈັດຕັ້ງເຊື່ອມຊຶມແນວທາງນະໂຍບາຍຂອງພັກ, ມະຕິ, ຄຳສັ່ງ, ມູນເຊື້ອ, ພຶດຕິກຳຕົວຈິງ, ທິດຊີ້ນຳ, ທັດສະນະ ແລະ ກົດລະບຽບພັກຢ່າງເປັນປົກກະຕິຕໍ່ເນື່ອງ, ແນໃສ່ເພື່ອສ້າງຄວາມຮັບຮູ້ໃຫ້ແກ່ສະມາຊິກພັກ, ນາຍ ແລະ ພົນຕຳຫຼວດ, ສ້າງໃຫ້ກາຍເປັນກຳລັງແຮງອັນແຫຼມຄົມຂອງພັກ, ເປັນເຈົ້າການຕອບຕ້ານປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນພາຍໃນພັກ, ຍຶດໝັ້ນ ແລະ ປະຕິບັດຕາມຫ້າຫຼັກການສາມທິດນຳ, ປະຕິບັດຕາມຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ແບ່ງວຽກໃຫ້ບຸກຄົນຮັບຜິດຊອບ, ປະຕິບັດລະບອບປະຊຸມສ່ອງແສງລາຍງານເປັນປົກກະຕິ, ຄຽງຄູ່ກັບການນຳພາປະຕິບັດໜ້າທີ່ການເມືອງ, ນຳພາເຮັດສຳເລັດໜ້າທີ່ວຽກງານວິຊາສະເພາະ ແລະ ນຳພາກໍ່ສ້າງປັບປຸງການຈັດຕັ້ງຂອງພັກລັດ, ເອົາໃຈໃສ່ຕິດຕາມກວດກາຊຸກຍູ້ອົງການຈັດຕັ້ງມະຫາຊົນໃຫ້ເຄື່ອນໄຫວຢ່າງແຂງແຮງ, ຜ່ານການສັງລວມປະເມີນຜົນ, ຕີລາຄາຄຸນນະພາບສະມາຊິກພັກ, ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຂອງຄະນະພັກຮາກຖານກອງບັນຊາການ ປກສ ແຂວງ ທັງໝົດແມ່ນຈັດຢູ່ໃນປະເພດແຂວງ. ຈາກນັ້ນໃນກອງປະຊຸມບັນດາສະຫາຍໃນຄະນະພັກ, ຄະນະໜ່ວຍພັກ ຍັງໄດ້ພ້ອມກັນຂຶ້ນປະກອບຄຳເຫັນໃສ່ຮ່າງບົດສະຫຼຸບ ແລະ ທິດທາງແຜນການໃນປີຕໍ່ໜ້າຢ່າງກົງໄປກົງມາ ແລະ ພາວະວິໄສ ເພື່ອສືບຕໍ່ຈັດຕັ້ງປະຕິບັດ ແລະ ປັບປຸງແກ້ໄຂຂໍ້ຄົງຄ້າງໃຫ້ດີຂຶ້ນໃນຕໍ່ໜ້າ. ຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມ ແລະ ໃຫ້ທິດຊີ້ນຳຈາກສະຫາຍ ພົນຈັດຕະວາ ບົວພັນ ອິນທະປັນຍາ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານພັກພະນັກງານ. ກ່ອນອື່ນສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກບາງບັນຫາທີ່ຈະຕ້ອງໄດ້ເພີ່ມທະວີເອົາໃຈໃສ່, ເປັນຕົ້ນ ການເຮັດວຽກງານນຳພາການເມືອງແນວຄິດໃຫ້ກັບສະມາຊິກພັກ, ນາຍ ແລະ ພົນຕຳຫຼວດ ດ້ວຍຫຼາຍຮູບການຢ່າງຕໍ່ເນື່ອງ ແລະ ເປັນປົກກະຕິ. ບັນດາໜ່ວຍພັກຕ້ອງກຳແໜ້ນສະພາບຄວາມເປັນຈິງຂອງຮາກຖານຂອງຕົນ ເພື່ອຫັນເອົາແນວທາງນະໂຍບາຍຂອງພັກ, ມະຕິ, ຄຳສັ່ງຂອງຂັ້ນເທິງ ເຂົ້າສູ່ການຈັດຕັ້ງປະຕິບັດຕົວຈິງໃຫ້ມີຜົນສຳເລັດ ແລະ ມີປະສິດທິພາບສູງ, ປະຕິບັດລະບອບສ່ອງແສງລາຍງານຮ່ວມຊີວິດພັກ, ປັບປຸງແບບແຜນນຳພາ, ວິທີເຮັດວຽກ ແລະ ການຕຳໜິຕິຊົມກັນຢ່າງແຂງແຮງ ເພື່ອຍົກສູງຄຸນນະພາບຂອງການຈັດຕັ້ງພັກ ແລະ ສະມາຊິກພັກໃນແຕ່ລະໄລຍະ. ການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ ຕ້ອງໄປຕາມຫ້າຫຼັກການສາມທິດນຳຂອງພັກ, ກຳແໜ້ນບັນດາໜໍ່ແໜງປາກົດການຫຍໍ້ທໍ້ຕ່າງໆຢ່າງເດັດຂາດ, ເອົາໃຈໃສ່ຊຸກຍູ້ຕິດຕາມກວດກາການເຄື່ອນໄຫວຈັດຕັ້ງປະຕິບັດຂອງອົງການຈັດຕັ້ງມະຫາຊົນ ໃຫ້ເຄື່ອນໄຫວຕາມພາລະບົດບາດຢ່າງແຂງແຮງ, ຍົກສູງຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ສືບຕໍ່ຮັກສານາມມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຕິດພັນກັບສີ່ແຜນງານ 29 ໂຄງການຂອງກະຊວງປ້ອງກັນຄວາມສະຫງົບ ແລະ ແຜນພັດທະນາເສດຖະກິດສັງຄົມຂອງແຂວງໄຊສົມບູນ ໃຫ້ມີຄວາມສະຫງົບປອດໄພ ແລະ ຮຸ່ງເຮືອງສີວິໄລຂຶ້ນເປັນກ້າວໆ.